ສື່ລາວທົນບໍ່ໄຫວ ອອກມາປະນາມການກະທຳອັນດິບເຖື່ອນ ໄຮ້ການສຶກສາຂອງຄົນກຳປູເຈຍ ທີ່ໄດ້ມີການຮ້ອງໄລ່ນັກກິລາວອລເລບອລຊາຍໄທ ແລະ ກອງເຊຍໃຫ້ກັບບ້ານ ໂດຍມີການຮ້ອງຄຳວ່າ Thailand Go Home ຂະນະທີ່ຄົນໄທຫຼາຍຄົນບອກວ່າ ຈົບຊີເກມ ຈະໄລ່ແຮງງານກຳປູເຈຍອອກຈາກບໍລິສັດ. ເຊິ່ງລາຍລະອຽດທັງໝົດນີ້ຈະເປັນແນວໃດ ແລະ ຄວາມຄິດເຫັນຂອງຄົນລາວ, ກຳປູເຈຍ ແລະ ໄທ ຈະເປັນແນວໃດ? ດຽວເຮົາມາເບິ່ງນຳກັນໃນຄລິບນີ້ຄລິບດຽວເລີຍ. ສຳລັບການແຂ່ງຂັນວອລເລບອລຊາຍໃນຊີເກມປີ 2023 ຢູ່ທີ່ກຳປູເຈຍ, ຮອບຮອງຊະນະເລີດ ທີມຊາດໄທພົບກັບທີມຊາດກຳປູເຈຍ. ເຖິງແມ່ນວ່າໄທຈະນຳໄປກ່ອນ 2 ຕໍ່ 0 ເຊັດ, ແຕ່ໄທກໍປິດສະກໍບໍ່ລົງ, ເຮັດໃຫ້ກຳປູເຈຍນຳໄດ້ ແລະ ຊະນະໄປໃນສະກໍ 3 ຕໍ່ 2 ເຊັດ ແລະ ເຂົ້າໄປຊິງໄຊກັບອິນໂດເນເຊຍ. ສ່ວນໄທແມ່ນເຂົ້າໄປຊິງຫຼຽນທອງແລງກັບຫວຽດນາມ. ແລະ ຫຼັງຈາກທີ່ກຳປູເຈຍສາມາດເອົາຊະນະໄທໄດ້ແບບນີ້, ແຟນວອລເລບອລຊາວກຳປູເຈຍກໍໄດ້ທຳການຈັດກຸ່ມຢູ່ໜ້າ ແລະ ອ້ອມຮອບສະໜາມກິລາວອລເລບອລ ແລະ ຮ້ອງຄຳວ່າ Thailand Go Home ແລະ Goodbye Thailand ໃນບາງຈັງຫວະ ດ້ວຍສຽງທີ່ມ່ວນຊື່ນ ແລະ ສະໃຈ, ໂດຍທີ່ບໍ່ຮູ້ໄດ້ວ່າການກະທຳໃນຄັ້ງນີ້ ສະແດງເຖິງຄວາມດິບເຖື່ອນ ແລະ ຄວາມບໍ່ມີການສຶກສາ, ບໍ່ມີມາລະຍາດ, ໄຮ້ກຽດສັກສີ ແລະ ຍັງຈະສົ່ງຜົນກະທົບຕໍ່ແຮງງານກຳປູເຈຍໃນໄທອີກດ້ວຍ. ຂະນະທີ່ຄົນໄທບາງຄົນບອກວ່າ ມີຄລິບຄະເໝນຕະໂກນໄລ່ກອງເຊຍ ແລະ ນັກກິລາໄທ ດ້ວຍຄຳວ່າ Thailand Go Home. ດຽວທາງນີ້ຈະໄລ່ແຮງງານຂະເໝນກັບໄປເໝືອນກັນ. ແລະ ຕໍ່ມາໃນເມື່ອວັນທີ 8 ເດືອນພຶດສະພາ ປີ 2023 ເພຈຂອງລາວທີ່ມີຊື່ວ່າ ເກີບແຕ້ແຊຂ່າວ V2 ທີ່ມີຜູ້ຕິດຕາມສູງເຖິງ 100,000 ກວ່າຄົນ ໄດ້ມີການໂພສປະນາມການກະທຳຂອງຄົນກຳປູເຈຍໃນຄັ້ງນີ້ວ່າ ຂະເໝນສະແດງຄວາມດິບເຖື່ອນ, ໄຮ້ການສຶກສາ, ພາກັນຮ້ອງໄລ່ກອງເຊຍຊາດປະເທດຄູ່ແຂ່ງໃຫ້ກັບບ້ານ ໂດຍລືມຄຳເວົ້າທີ່ວ່າ ເຈົ້າບ້ານທີ່ດີ ໃນການແຂ່ງຂັນຊີເກມຊີໂກງ 2023. ອັນນີ້ກໍເປັນສິ່ງທີ່ສື່ສຳນັກຂ່າວຂອງລາວທີ່ບໍ່ໄດ້ເປັນທາງການປານໃດເນາະ ອອກມາໂພສ ແລະ ກໍໄດ້ມີຄົນລາວຫຼາຍຄົນມາສະແດງຄວາມຄິດເຫັນບໍ່ພໍໃຈໃນການກະທຳຂອງຄົນກຳປູເຈຍໃນຄັ້ງນີ້ກັນຢ່າງຫຼວງຫຼາຍ. ດັ່ງທີ່ຄອມເມັນນີ້ເພິ່ນໄດ້ມາຄອມເມັນວ່າ ບໍ່ມີນ້ຳໃຈເລີຍ. ຄອມເມັນຕໍ່ມາ ເຖື່ອນເກີນ. ຄອມເມັນຕໍ່ມາ ດຽວຕ່າງດ້າວຂະເໝນກະໄລ່ Go Home. ຄອມເມັນຕໍ່ມາ ຂະເໝນນິໄສມັນປານນັ້ນພຸ້ນເນາະ. ແລະ ໃນວັນດຽວກັນ ຮຸນມານີ ລູກຊາຍຂອງຮຸນເຊັນ ກໍໄດ້ມີການໂພສຄລິບວິດີໂອດັ່ງກ່າວ ແລະ ໄດ້ຂຽນຂໍ້ຄວາມໄວ້ວ່າ ການກະທຳທີ່ບໍ່ຄວນເກີດຂຶ້ນ, ຊະນະຫຼືແພ້ຄວນມີນ້ຳໃຈນັກກິລາ, ໃນຖານະເຈົ້າພາບ ເຮົາຄວນມີນ້ຳໃຈ ແລະ ດູແລເພື່ອນຕ່າງຊາດທີ່ມາກຳປູເຈຍ, ບໍ່ວ່າຈະເປັນນັກເຕະ, ໂຄດ ຫຼື ແຟນບານ, ຄວນຈະໃຫ້ການຕ້ອນຮັບຢ່າງອົບອຸ່ນ, ໂປ່ງໃສ ແລະ ສ້າງຄວາມຊົງຈຳທີ່ດີ ໃນຂະນະທີ່ກຳປູເຈຍເປັນເຈົ້າພາບ. ເລື່ອງລາວທີ່ກໍ່ໃຫ້ເກີດຄວາມຢາກຮ້າຍ ແລະ ຄວາມບໍ່ພໍໃຈຕໍ່ປະເທດຂອງເຮົາແບບນີ້ ເປັນສິ່ງທີ່ເຮົາຄວນຫຼີກລ່ຽງຢ່າງຍິ່ງ, ບໍ່ວ່າຈະຕໍ່ໜ້າ ຫຼື ໃນໂຊຊຽວມີເດຍ. ເຮົາຫວັງ ແລະ ເຊື່ອວ່າເຫດການເຊັ່ນນີ້ຈະບໍ່ເກີດຂຶ້ນອີກ. ເຊິ່ງໃນໂພສດັ່ງກ່າວນີ້ ກໍໄດ້ມີຄົນກຳປູເຈຍ ແລະ ຄົນໄທມາສະແດງຄວາມຄິດເຫັນກັນຢ່າງຫຼວງຫຼາຍ. ດຽວເຮົານີ້ໄປເບິ່ງ ແລະ ໄປຟັງນຳກັນ. ມາເລີ່ມກັນທີ່ຄວາມຄິດເຫັນຂອງຄົນກຳປູເຈຍກັນກ່ອນ. ຄອມເມັນທີໜຶ່ງ ເພິ່ນໄດ້ຄອມເມັນວ່າ ໂປດພິຈາລະນາ ແລະ ອີຕົນຜູ້ຈັດ ແລະ ເຫັນແກ່ປະເທດຊາດຂອງເຮົາ. ການໂຕ້ຖຽງກັນໃນຄັ້ງນີ້ບໍ່ສົ່ງຜົນດີຕໍ່ກຳປູເຈຍ, ກົງກັນຂ້າມ, ມັນຈະກະທົບຕໍ່ກຽດຕິຍົດ, ສັກສີ ແລະ ວັດທະນະທຳອັນດີງາມຂອງເຮົາ. ຕອນນີ້ຄລິບວິດີໂອຂອງພວກເຈົ້າຖືກໂພສບົນໂຊຊຽວມີເດຍ, ສົ່ງຜົນຕໍ່ການຈັດອັນດັບໂລກ, ເພາະໂລກກຳລັງຈັບຕາມອງ ແລະ ໃຫ້ຄວາມສົນໃຈກັບຄວາມເປັນຜູ້ນຳ, ອົງກອນ ແລະ ການດຳເນີນການຂອງປະເທດເຮົາ. ຖ້າເຮົາຢາກສ້າງບາລະມີໃຫ້ຊາດ, ຮັກສາສັກສີແບບເຈົ້າພາບ, ຄວນຢຸດພຶດຕິກຳແບບນີ້. ຄອມເມັນຂອງຄົນກຳປູເຈຍຄົນຕໍ່ມາ. ໃນການແຂ່ງຂັນຍ່ອມມີຜູ້ຊະນະ ແລະ ຜູ້ແພ້ສະເໝີ, ແຕ່ສິ່ງສຳຄັນທີ່ສຸດຄືຄຸນນະທຳ ແລະ ສິນທຳ. ເຮົາຄວນຍິນດີ ແລະ ສະຫຼອງຄວາມສຳເລັດດ້ວຍວິທີໃດກໍໄດ້, ແຕ່ເຮົາບໍ່ຄວນຫົວເຍາະເຍີ້ຍ, ໃສ່ຮ້າຍ ຫຼື ດູໝິ່ນຜູ້ອື່ນ. ໃນຖານະທີ່ເຮົາເປັນເຈົ້າພາບ, ໂປດຮ່ວມກັນປະຕິບັດຕາມຄຳຂວັນຂອງຊີເກມໃນຄັ້ງນີ້ ກໍຄື ກິລາຢູ່ໃນຄວາມສະຫງົບ ເພື່ອບໍ່ໃຫ້ໄຊຊະນະໃນຄັ້ງນີ້ກາຍເປັນຂໍ້ພິພາດ ຫຼື ຄວາມຂັດແຍ່ງ. ພວກເຮົາຕ້ອງຊ່ວຍກັນ, ເພາະຂ້ອຍຄິດວ່ານີ້ເປັນພຽງພຶດຕິກຳຂອງຄົນກຳປູເຈຍບໍ່ເຖິງ 1%. ຄອມເມັນຂອງຄົນກຳປູເຈຍຄົນຕໍ່ມາ. ຂ້ອຍເຫັນດ້ວຍກັບຮຸນມານີ. ເຮົາເປັນປະເທດເຈົ້າພາບ, ການສ້າງມິດຕະພາບ, ຄວາມສາມັກຄີ ແລະ ຄວາມເປັນນ້ຳໜຶ່ງໃຈດຽວກັນ. ການກະທຳຂອງເຮົາກຳນົດວ່າເຮົາເປັນແບບໃດ. ຄອມເມັນຕໍ່ມາ. ຂ້ອຍບໍ່ມີອີ່ຫຍັງຈະເວົ້າຕື່ມ, ແຕ່ຂ້ອຍຕ້ອງການກະຕຸ້ນໃຫ້ເພື່ອນຊາວກຳປູເຈຍປົກປ້ອງວັດທະນະທຳຂອງເຮົາ ແລະ ສະໜັບສະໜູນການທຳງານຢ່າງໜັກຂອງລັດຖະບານ ແລະ ອາສາສະໝັກຂອງເຮົາ ສຳລັບຊີເກມຄັ້ງທີ 32. ລະວັງຢ່າໄປມີສ່ວນຮ່ວມໃນພຶດຕິກຳອັນໂງ່ເຂົາ ຫຼື ໄຮ້ການສຶກສາແບບນີ້ ທີ່ອາດເປັນອັນຕະລາຍຕໍ່ພາບລັກທີ່ດີຂອງກຳປູເຈຍ. ເຮົາເຊື່ອໝັ້ນຢ່າງຍິ່ງວ່າ ການປະຕິບັດຕໍ່ຜູ້ອື່ນດ້ວຍຄວາມເຄົາລົບຈະສົ່ງຜົນໃຫ້ໄດ້ຮັບການສະແດງຄວາມເຄົາລົບເປັນການຕອບແທນ. ມາຟັງທີ່ຄອມເມັນຕໍ່ມາ. ສິ່ງນີ້ບໍ່ຄວນເຮັດ, ເຮົາບໍ່ຢ້ານການແກ້ແຄ້ນ, ແຕ່ມັນບໍ່ດີສຳລັບເຮົາໃນຖານະເຈົ້າພາບ. ເຖິງແມ້ວ່າຈະບໍ່ແມ່ນເຈົ້າພາບ, ກໍບໍ່ຄວນເຮັດເຊັ່ນນີ້. ແລະ ຫຼັງຈາກນີ້ດຽວເຮົາມາປິດທ້າຍດ້ວຍຄວາມຄິດເຫັນຂອງຄົນໄທຈັກສອງຄວາມຄິດເຫັນກັນ. ຄອມເມັນຂອງຄົນໄທທ່ານທີໜຶ່ງໄດ້ຄອມເມັນວ່າ ພວກເຈົ້າຮູ້ຫຼືບໍ່ວ່າການກະທຳແບບນີ້ເປັນການທຳລາຍປະເທດຂອງພວກເຈົ້າເປັນຢ່າງຫຼາຍ? ກຸ່ມຄົນເຫຼົ່ານີ້ບໍ່ນຶກເຖິງຄົນກຳປູເຈຍທີ່ເຂົ້າມາເຮັດວຽກໃນປະເທດໄທບໍ? ແລະ ແນ່ນອນວ່າຊີເກມຄັ້ງຕໍ່ໄປທີ່ໄທຈະເປັນເຈົ້າພາບ, ຕໍ່ໃຫ້ມີກິລາບາງປະເພດທີ່ທີມຊາດອື່ນແພ້, ຄົນໄທກໍຈະບໍ່ສະແດງກິລິຍາຕ່ຳຊາມແບບນີ້ແນ່ນອນ, ເພາະຄົນໄທໃຫ້ກຽດແຂກຕ່າງຊາດສະເໝີ. ນີ້ບໍຄືການສະແດງຄວາມຮັກປະເທດຂອງພວກເຈົ້າ? ຂໍສະແດງຄວາມຍິນດີເປັນຢ່າງສູງຈາກຄົນໄທ. ມາຟັງທີ່ຄອມເມັນຕໍ່ມາ. ຫຼັງຈົບຊີເກມ, ຂ້ອຍ ແລະ ບໍລິສັດໝູ່ຂອງຂ້ອຍ ກຽມໄລ່ແຮງງານກຳປູເຈຍອອກຈາກບໍລິສັດ. ຂໍໃຫ້ຊາວກຳປູເຈຍໂຊກດີ. ອັນນີ້ກໍເປັນຄວາມຄິດເຫັນຂອງຊາວໄທ ແລະ ກຳປູເຈຍ ຕໍ່ຄລິບວິດີໂອດັ່ງກ່າວ. ກໍຖືວ່າແຮງງານກຳປູເຈຍໃນໄທກໍພອຍຊວຍໄປນຳເນາະ, ທັງໆທີ່ບໍ່ຮູ້ເລື່ອງຫຍັງ. ອັນນີ້ກໍເປັນເລື່ອງລາວທັງໝົດໃນຄລິບນີ້. ທຸກທ່ານຄິດເຫັນແນວໃດ ຄອມເມັນບອກກັນໄດ້. ຂໍຂອບໃຈໝົດທຸກທ່ານທີ່ເຂົ້າມາເບິ່ງ, ແລ້ວເຮົາມາເຈີກັນໃໝ່ໃນຄລິບໜ້າ.